ອັນນີ້ແມ່ນເຂົ້າກັບສະໝຸນໄພເນາະ ທີ່ເຮົາຈະເອົາຫຸງ. ເຮົາກໍເອົາຂາໄກ່ລົງໄປຫຸງ ຫຸງນຳກັນ. ນີ້ເຮົາຕົ້ມເພິ່ນກະສຸກແລ້ວລະ ເພື່ອໃຫ້ຄວາມເປື່ອຍອີກເນາະ. ມາເມນູນີ້ຍັງບໍ່ເຄີຍເຮັດຈັກເທື່ອ ແລ້ວກໍມີຄົນຂໍມາເລື້ອຍໆເນາະ ຂໍມາເລື້ອຍໆ ແຕ່ສາວພຽວກໍຍັງບໍ່ທັນໄດ້ເຮັດຈັກເທື່ອ ເຂົ້າມັນໄກ່ຫັ້ນນະ. ນີ້ໃຊ້ເປັນຂາໄກ່ ຂາໂຕ້ຍເນາະ ສອງຂາ ແລ້ວກໍຊິຕົ້ມຂາໄກ່ກ່ອນ ເພື່ອເອົານ້ຳຕົ້ມໄກ່ໄປຫຸງເຂົ້າເນາະພີ່ນ້ອງເນາະ. ຕ້ອງຕົ້ມກ່ອນ ນ້ຳຊຸບຫັ້ນແຫຼະ ພ້ອມກັບນ້ຳຫຸງເຂົ້າພ້ອມ. ນ້ຳຕົ້ມເຮົາກໍຊິໃສ່ອັນຮາກຜັກຫອມປ້ອມ ແລ້ວກະອັນຂີງ ແລ້ວກະຂະໜໍ່. ແດດສ່ອງແດ່ເດີພີ່ນ້ອງ ເຫຼື້ອມຕາແດ່ເດີ. ອັນຍາມແລງມັນສ່ວນມາກມັນຈະແດດສ່ອງ ທັງເຮັດຕາກແດດນີ້ແຫຼະ ເຫຼືອແຕ່ແຂ້ວລະ ເຮັດກໍໄດ້ ຮ້ອນ. ແລ້ວແກະຂະໜໍ່. ພີ່ນ້ອງ ເຮົາຊິໃສ່ອັນຂະໜໍ່ນີ້ໃສ່ສີ່ກ້ອນເລີຍເນາະ ຈັ່ງໄດ້ນົວ. ຂີງ ແລ້ວກະຮາກຜັກຊີ ໃຫ້ນ້ຳຟົດກ່ອນ ແລ້ວໃສ່ໄກ່ລົງໄປ. ຊິໃສ່ໝາກໂຕນນຳ ຫຼືໝາກຟັກເນາະພີ່ນ້ອງເນາະ. ອັນເຮັດນ້ຳຊຸບຫັ້ນນະ ຕົ້ມເຮັດນ້ຳຊຸບ ມັນຈັ່ງຫອມຫວານ. ອັນບໍ່ຄ່ອຍເນື້ອແໜ້ນປານໃດ ໝາກນ້ອຍ ກະລ່ອນຄອນແຄນ. ໃສ່ຂາໄກ່ເດີ ມາເຮັດນ້ຳຈິ້ມບັດນີ້ ຊອຍພິກ ຊອຍນີ້ ຈະເຜັດແຕ່ວື້ ເຜັດອັນນີ້. ນະພີ່ນ້ອງ ໃສ່ຂີງມັນ ອັນນ້ຳຈິ້ມນີ້ກະສູດໃຜສູດມັນເດີ ສູດອີສານລະຕ່າງຫາກ ເຮັດຕາມມີຕາມເກີດນະ ແລ້ວກະມັກອັນໃດກະໃສ່ອັນນັ້ນແຫຼະພີ່ນ້ອງ. ພີ່ນ້ອງ ຊອຍຂີງແລ້ວເດີ ຂີງຊອຍໄປແລ້ວ ຊອຍກະທຽມນີ້ ຟົງດົງໆນີ້ ໂອ້. ມັນກະຫຼາຍຂັ້ນຕອນນະ ອັນເຂົ້າມັນໄກ່ນີ້ກະ ມັນກະບໍ່ໄດ້ວ່າຊິເຮັດງ່າຍໆ ສາວພຽວກໍເລີຍແບບວ່າບໍ່ຄ່ອຍໄດ້ເຮັດຫັ້ນນະ ເລື່ອງຂອງເລື່ອງ ເຮົາກໍບໍ່ໄດ້ມີເວລາເຮັດອັນພໍເທົ່າໃດ ກໍເລີຍແບບວ່າໂຈະໄປກ່ອນ ກະມີຄົນຂໍມາເລື້ອຍໆຢູ່ ກະທີ່ວ່າອັນຂໍມາລ່າສຸດນີ້ກະສອງສາມມື້ກ່ອນນີ້ແຫຼະ. ຜູ້ໃດຂໍກະສະແດງໂຕແດ່ເດີ ສາວພຽວຈຳບໍ່ໄດ້ ແລະເຮັດໃຫ້ເບິ່ງແລ້ວເດີ ເພາະມີຄົນຂໍມາເລື້ອຍໆຢູ່ ຕັ້ງແຕ່ດົນແລ້ວແຫຼະ. ສາວພຽວກໍບໍ່ຄ່ອຍໄດ້ເຮັດ ມັນຄືວ່າມັນເຮັດຍາກຫຼາຍຂັ້ນຕອນ ແຕ່ວ່າເລື່ອງຍາກບໍ່ໄດ້ຍາກປານໃດດອກ ມັນຫຼາຍຂັ້ນຕອນຊື່ໆນະ ເຮົາກໍເລີຍບໍ່ຄ່ອຍໄດ້ເຮັດ. ອັນນີ້ນ້ຳຈິ້ມ ຕຽມເຄື່ອງໄວ້ເນາະ ຍັງບໍ່ທັນເຮັດ. ເຮົາກໍຊິມາເອົາເຂົ້າໄປຜັດ ແລ້ວບາດນີ້ມາຫຸງເຂົ້າກ່ອນເນາະ ດຽວຄ່ອຍມາເຮັດນ້ຳຈິ້ມບາດນີ້. ນີ້ແຫຼະ ຫຼາຍຂັ້ນຕອນຢູ່. ພີ່ນ້ອງ ປົງກ່ອນ ເຮົາຊິມາຜັດເຂົ້າກ່ອນເນາະ ເຂົ້າໄປຫຸງ. ເຈັບແອວ. ອັນນີ້ຂີງກັບອັນຮາກຜັກຫອມກ່ອນ. ແລ້ວເຮົາກໍເອົາເຂົ້າອັນຫອມມະລິເດີ. ມີນ້ຳລ້າງເດີ ດຽວລ້າງ. ຕື່ມນ້ຳແລ້ວກໍລົງໝໍ້ ເຮົາປິດໝໍ້ເລີຍເນາະ ໄຟແຮງເກີນໄປ. ຂໍອະນຸຍາດເດີພີ່ນ້ອງ ຄົວບ້ານໆເນາະ ເຮັດຕັກຢູ່ນຳພື້ນກະວາງບ່ອນຮ້ອນ. ອັນນີ້ເປັນນ້ຳຊຸບທີ່ເຮົາຕົ້ມມັນຂາໄກ່ນັ້ນເນາະ ເຮົາກໍຈະເອົາມາຫຸງເຂົ້າ. ເຂົ້າອັນນີ້ນະມັນອ່ອນເນາະ ບໍ່ຕ້ອງໃສ່ຫຼາຍນ້ຳ ມັນຊິອັນເລະ. ອັນນີ້ແມ່ນເຂົ້າກັບສະໝຸນໄພເນາະ ທີ່ເຮົາຈະເອົາຫຸງ. ເຮົາກໍເອົາຂາໄກ່ລົງໄປຫຸງ ຫຸງນຳກັນ. ນີ້ເຮົາຕົ້ມເພິ່ນກະສຸກແລ້ວລະ ເພື່ອໃຫ້ຄວາມເປື່ອຍອີກເນາະ ປະມານນີ້. ມາຫຸງເລີຍບາດນີ້. ຮຽບຮ້ອຍ ເຮັດນ້ຳຈິ້ມບາດນີ້. ດຽວເຮົາຕົ້ມໝາກຟັກກ່ອນເນາະ ເຮົາກໍຈະຕົ້ມອີກເທື່ອໜຶ່ງ. ພີ່ນ້ອງ ນ້ຳຊຸບເຮົາເນາະ ອັນນີ້ເນາະ ອັນໝາກໂຕ່ນໝາກຟັກເຮົານີ້ແຫຼະ. ດຽວເຮົາກໍຊິມີເລືອດນຳເດີ ໃສ່ເລືອດນະ ດຽວໃຫ້ໝາກຟັກເຮົາເປື່ອຍກ່ອນ. ມາ ອັນແຈ່ວເຮົານີ້ກະບໍ່ໄດ້ໃສ່ນ້ຳສົ້ມສາຍຊູ ພີ່ນ້ອງ ສາວພຽວບໍ່ມັກ ມັນແງດດັງ. ເຮົາຊິໃສ່ໝາກນາວແທນເດີ ໃຜມັກນ້ຳສົ້ມສາຍຊູກໍໃສ່ເລີຍ. ມາ ອັນນີ້ຄືເຕົ້າຈ່ຽວ. ເຕົ້າ ຈຽວ ແລ້ວກໍຊີອິ້ວດຳຫວານ. ເປີດຍາກໆ ອັນຊີອິ້ວຂວດນີ້. ນ້ຳປາ ຊອດຝາຂຽວ ນ້ຳຕານ ມາ ໝາກນາວ. ນ້ຳຫຼາຍແຮງ ດຽວຊິສົ້ມແຮງແທ້ ນ້ຳໂຄດຫຼາຍເລີຍ. ເຄື່ອງເຮົາກະຂີງ ກະທຽມ ແລ້ວກະພິກເນາະ. ໄປເລີຍ ຫຼືວ່າໃຜມັກໃຫ້ມັນຂຸ້ນໆ ເອົາໄປປັ້ນກໍໄດ້ເດີພີ່ນ້ອງ ແລ້ວແຕ່ເຮົາເລີຍ. ສາວພຽວບໍ່ປັ້ນ ເອົາຈັ່ງຊີ້ລະ ມັນມີແບບເປັນເນື້ອສຳຜັດນິດໜຶ່ງ ປັ້ນກໍໄດ້. ຊີມກ່ອນ. ປ່ຽວລະ ຂາດຈາງ. ເອົາ ພີ່ນ້ອງ ໃສ່ເລືອດ ເຮົາຈັ່ງມາຫັ່ນເອົາເນາະ. ພີ່ນ້ອງ ຈົນຄ່ຳ ໃຊ້ເວລາຄ່ະ. ໄດ້ແລ້ວແຫຼະ ມັນກໍບໍ່ໄດ້ຖ່າຍທຸກຂັ້ນຕອນ ມັນຄ່ຳ ແລ້ວມັນໃຊ້ເວລາ ເມນູນີ້. ກໍຊິມາຫັ່ນໄກ່ເດີເນາະ. ໄກ່ກະຊິ້ນບໍ່ງາມພີ່ນ້ອງ. ເຂົ້າສາວພຽວຢາກອັນຊືດ ເພາະວ່າເປັນເຂົ້າທີ່ອ່ອນໆ ເຂົ້າອັນນີ້ນະ ໃສ່ນ້ຳຫຼາຍຈັກໜ້ອຍກໍເປັນຊືດໄປເລີຍ ເຫັນບໍ່? ມັນອ່ອນແຮງ ເປັນເຂົ້າອັນຫອມມະລິ. ນ້ຳຊຸບລົດຊາດດີແທ້ ຫອມໝາກຟັກ. ເຂົ້າສາວພຽວຈັກເຫຍື່ອຍໄປໜ້ອຍໜຶ່ງ ໃສ່ນ້ຳຫຼາຍໂພດ. ອັນເຂົ້າອ່ອນ ຂະໜາດຫຸງທຳມະດາຍັງເຫຍື່ອຍໃຫ້ເຫຍື່ອຍວ່າ. ສາວພຽວລືມໃສ່ນ້ຳຈິ້ມ. ມາເດີພີ່ນ້ອງ ກິນນຳກັນ. ເອົ້າ ແມ່ນໃຜຂໍມາເມນູນີ້ ມາເດີ ມາກິນນຳກັນ. ຍື່ນມືອອກມາກິນນຳກັນທຸກຜູ້ທຸກຄົນເລີຍ ທັງລາວ ທັງໄທ ຕ່າງປະເທດ. ຫັ້ນລະພີ່ນ້ອງ ເມື່ອຍແອແລ ໂອ້ ໃຊ້ເວລາຢູ່ໃດເມນູນີ້ກະ. ຫັ້ນລະ ເຮັດຕາມຄຳຂໍເດີ ຜູ້ໃດຂໍມາກະ. ເອົາ ສຳລັບມື້ນີ້ຂໍຕົວລາໄປກ່ອນນະ ພົບກັນໃໝ່ຄລິບໜ້າ. ສະບາຍດີ.